ຜູ້ນີ້ກັບຄົນນີ້ບໍ່ຮູ້ເດ້ ເມື່ອກີ້ວ່າເຫດການຫຍັງເກີດຂຶ້ນ ລືມຮູດສິບ. ຕອນທີ 3 ເລີ່ມຕັ້ງແຕ່ເມຍຕາຍໄປແລ້ວ ຈົນຮອດສຸດທ້າຍຫັ້ນ ຈະເວົ້າເຖິງການຕາຍປະກອງມໍລະດົກອັນມະຫາສານຂອງຕາເຖົ້າກະລັນເດເນາະ ແລ້ວກໍຈະເວົ້າເຖິງເຫດການຫຼັງຈາກພໍ່ແມ່ຕາຍໄປແລ້ວ ນາງໂດເຊນີກາຍເປັນກຳພ້ອຍ ກໍຄືບໍ່ມີທັງພໍ່ບໍ່ມີທັງແມ່ ແຕ່ລາວມີຊັບສົມບັດ ແຕ່ບໍ່ໄດ້ມີຄວາມສຸກເນາະ ແລ້ວກໍເວົ້າເຖິງທ້າວຊາເກີທີ່ເປັນຄົນຮັກຂອງນາງທີ່ໄປເຮັດວຽກ ເປັນຄົນທີ່ໂສກເສົ້າງົມເຫງົາ ແລະ ໃຫ້ຄຸນຄ່າໄປຕະຫຼອດຊີວິດ ກໍເລີຍໄມ່ມາ ໂດເຊນີກະລັນເດ. ອັນນີ້ຈະແມ່ນຕອນທີ 3. ເອົາ ຕໍ່ໄປ ກຸ່ມນີ້ຈະແມ່ນສະຫຼຸບເນື້ອໃນທັງໝົດຂອງເລື່ອງ. ມາ ກຸ່ມທີ 4. ກໍລຽກກໍໝົດກວາງ ລາຍງານເນື້ອໃນກວາງຂອງເລື່ອງໂດເຊນີກະລັນເດ. ໜຶ່ງໃນຫຼວງໄດ້ເວົ້າເຖິງຄອບຄົວຂອງກະລັນເດທີ່ລ່ຳລວຍຮັ່ງມີຢູ່ໃນຕົວເມືອງໂຊເນຍ ແຕ່ກະລັນເດເປັນຄົນຂີ້ຖີ່ຂີ້ໜຽວ ແມ້ແຕ່ອາຫານການກິນຂອງຄົນໃນຄອບຄົວ ຍາມຕ້ອງແບ່ງແຍກເປັນສັດສ່ວນ ປະກອບກັບສັງຄົມພາຍໃຕ້ລະບອບນາຍທຶນຂຸນນາງ ແລະ ມີການແບ່ງແຍກຊົນຊັ້ນໃນສັງຄົມ ເຮັດໃຫ້ຄົນໃນຄອບຄົວບໍ່ສົມຫວັງ ແລະ ໄຮ້ຄ່າໃນຊີວິດເປັນຕົ້ນ. ອັນເຂົາເຈົ້າສະຫຼຸບລວມແບບນັ້ນ ຄືນ້ອງເຮັດອອກມາສາມຕອນເນາະ ແຕ່ເຂົາເຈົ້າສະຫຼຸບເອົາສາມຕອນນັ້ນມາສັງລວມເປັນຄຳຕອບຂອງເຂົາເຈົ້າ. ມີຫຍັງສົນທະນານຳກຸ່ມທີ 4 ບໍ່? ຖືກະວ່າຈະໄດ້ບໍ່ມີ ຄຸຍຖາມຫຍັງ ຟັງບໍ່ທັນ ຫຼືບໍ່ເຂົ້າໃຈ ຫຼືວ່າເຂົ້າໃຈໝົດແລ້ວ. ແຕ່ລະຄົນຈະເປັນແບບນັ້ນ. ສ່ວນຫຼາຍນີ້ອາຈານຕີຢ່າງດຽວກໍຄືບໍ່ສົນໃຈເນາະ ບໍ່ສົນໃຈແລ້ວ. ສະຫຼຸບແນວໃດກໍແນວນັ້ນ ບໍ່ສົນໃຈບົດຮຽນແລ້ວ ຈະເປັນແບບນັ້ນຫຼາຍກວ່າເນາະ. ຫຼືວ່າເຂົາເຈົ້າສະຫຼຸບບໍ່ຖືກແລ້ວ ອາຈານບໍ່ມີຫຍັງຖາມແລ້ວ ກໍແລ້ວໄປ. ແຕ່ບາງເທື່ອກໍບໍ່ຖາມແລ້ວ ຂີ້ຄ້ານປາກ ແມ່ນເນາະ ເດັກນ້ອຍເຈນຊີນີ້ເນາະ ຈະເປັນແບບນັ້ນເນາະ ຂ້າມຫູຂ້າມຕາໃຫ້ຜູ້ອື່ນແມ່ນບໍ່? ອາຈານເອກະພາບ ທາງກຸ່ມທີ່ເຂົາເຈົ້າສະຫຼຸບມາເນາະ ເລື່ອງໂດເຊນີກະລັນເດ ໂດຍລວມຫັ້ນນະ ໂດຍລວມຂອງເລື່ອງ ຈະເວົ້າເຖິງຄອບຄົວຂອງກະລັນເດທີ່ມີການແບ່ງແຍກຊົນຊັ້ນເນາະ ເພາະວ່າກຳເນີດໃນປີ 1789 ໃນຂະນະນັ້ນປະເທດຝຣັ່ງມີການປະຕິວັດເນາະ ກໍຄືການປະຕິວັດນາຍທຶນ ຈຶ່ງເຮັດໃຫ້ມີການແບ່ງແຍກຊົນຊັ້ນ. ບັງເອີນວ່າການແບ່ງແຍກຊົນຊັ້ນນັ້ນໄປຖືກກັບແນວຄວາມຄິດຂອງກະລັນເດ ແມ່ນບໍ່? ຈຶ່ງມາແບ່ງແຍກ. ກະລັນເດນີ້ບໍ່ແມ່ນຂຸນນາງແຕ່ຢ່າງໃດ ແຕ່ເປັນຄົນຮັ່ງມີຊື່ໆເນາະ ຈາກການຄ້າຂາຍ ແຕ່ມາແບ່ງແຍກຊົນຊັ້ນຢູ່ໃນເຮືອນຂອງຄອບຄົວ ກໍຄືລູກເມຍ ແລະ ຄົນຮັບໃຊ້. ສະນັ້ນ ເມື່ອມີການແບ່ງແຍກແລ້ວ ຈຶ່ງເຮັດໃຫ້ສະມາຊິກທີ່ຢູ່ໃນເຮືອນຂອງກະລັນເດນັ້ນບໍ່ມີຄວາມສຸກເນາະ ໂດຍສະເພາະຜົນພວງທັງໝົດຈະຕົກມາຢູ່ທີ່ນາງເອີເຊນີ ແມ່ນບໍ່? ເຮັດໃຫ້ນາງເອີເຊນີຂາດທຸກສິ່ງທຸກຢ່າງ ໂດຍສະເພາະລາວຂາດພໍ່ແມ່ເນາະ ເພາະວ່າເມຍຂອງກະລັນເດນີ້ຕາຍຍ້ອນການກະທຳຂອງກະລັນເດທີ່ກັກຂັງລູກສາວເນາະ ເຮັດໃຫ້ຜູ້ເປັນແມ່ທຸກໃຈ ແລ້ວກໍລົ້ມປ່ວຍຕາຍໄປ. ເຫດການທັງໝົດເກີດຂຶ້ນ